ເອົາຊັ້ນ ມາຕໍ່ຂໍ້ທີ 16 ເນາະ. ຂໍ້ທີ 16 ນີ້ ຄຳຖາມຢູ່ໃນພາກຂອງວົງຈອນສັ້ນກວຍເນາະ. ເຊິ່ງຄຳຖາມຂໍ້ນີ້ບອກວ່າ ວົງຈອນສັ້ນກວຍປະກອບດ້ວຍ L ແລະ C ເນາະ, ນັ້ນຄືປະກອບດ້ວຍກໍໄສ້ ແລະ ເຄື່ອງທ້ອນແຫຼະເນາະ, ທີ່ມີຄວາມສະທ້ອນຂອງກໍໄສ້ນີ້ມັນເທົ່າກັບ 1 ສ່ວນປີເຮນຣີເນາະ. ຄວາມສັ້ນກວຍໄຟຟ້າແມ່ນ 1 ເມກາເຮີດເນາະ. ສະນັ້ນບ່ອນນີ້ເນາະ ໃຫ້ພວກນ້ອງເບິ່ງດີໆເນາະ, ບ່ອນຄວາມນີ້ເຂົາຂຽນບໍ່ຄົບເນາະ, ເຂົາຂຽນບໍ່ຄົບ ສະນັ້ນຕ້ອງລະມັດລະວັງເນາະ. ທີ່ຈິງຕ້ອງເປັນຄວາມຖີ່ເນາະ, ແຕ່ຄຳຖາມທີ່ອອກມານັ້ນ ເຂົາຂຽນພຽງແຕ່ວ່າຄວາມເນາະ. ສະນັ້ນເຮົາຕ້ອງມາເບິ່ງບ່ອນນີ້ ເມື່ອເຮົາເຫັນແບບນີ້ເນາະ, ຫົວໜ່ວຍໂຕນີ້ເປັນຫົວໜ່ວຍຂອງຄວາມຖີ່, ເຮົາຕ້ອງຮູ້ແບບນີ້ເນາະ, ເຮົາຈຶ່ງສາມາດທີ່ຈະມາຮູ້ວ່າໂຕນີ້ແມ່ນຕົວສັນຍະລັກຫຍັງເນາະ. ເພາະປົກກະຕິນີ້ຄຳຖາມສອບເສັງຈົບຊັ້ນນີ້ ອາຈານຈະເຫັນຫຼາຍຂໍ້ທີ່ເຂົາຂຽນມາບໍ່ຄົບແບບນີ້ເນາະ, ອາຈານເລີຍຍົກມາບໍ່ຄົບເພື່ອເປັນເຄສຕົວຢ່າງໃຫ້ພວກເຈົ້າເນາະ. ເບິ່ງຄວາມຖີ່ ທີ່ຈິງຕ້ອງແມ່ນຄວາມຖີ່ສັ້ນກວຍໄຟຟ້າແມ່ນນະ. ສະນັ້ນເຮົາໄດ້ຕົວ L ເທົ່າກັບເທົ່ານີ້ ແລະ ຕົວ F ເທົ່າກັບ 1 ເມກາເຮີດເນາະ. ສະນັ້ນເຮົາກໍຕ້ອງການຫານີ້ ມັນຕ້ອງການຫາຕົວ C ວ່າເທົ່າກັບເທົ່າໃດເນາະ. ສຳລັບວົງຈອນສັ້ນກວຍເນາະ ເຮົາຈະມີສູດຄືແບບນີ້ເນາະ, ຕົວ F ເທົ່າກັບ 1 ສ່ວນຮາກຂັ້ນ 2 ປີເນາະ, 1 ສ່ວນ 2 ປີຮາກຂັ້ນ 2 ຂອງ LC. ເຮົາຈະມີສູດຄືແບບນີ້ເນາະ. ເຊິ່ງທີ່ເຮົາຕ້ອງການຢູ່ບ່ອນນີ້ຄືເຮົາຕ້ອງການຕົວ C ຕ້ອງການຕົວ C ເດ ເນາະ. ຈະຕ້ອງໄດ້ ເອົາ ຊັ້ນມື້ນີ້ເຮົາມາຕໍ່ຂໍ້ທີ 16 ເນາະ. ຂໍ້ທີ 16 ນີ້ ຄຳຖາມວ່າວົງຈອນສັ້ນກວຍໄຟຟ້າເນາະ ປະກອບດ້ວຍ L ແລະ ເຄື່ອງທ້ອນ C. ຄວາມທ້ອນຂອງກໍໄສ້ແມ່ນ 1 ສ່ວນປີເຮນຣີ. ຄວາມສັ້ນກວຍໄຟຟ້າແມ່ນ 1 ເມກາເຮີດເນາະ. ຄວາມສັ້ນກວຍໄຟຟ້າຢູ່ບ່ອນນີ້ ນັ້ນກໍຄືຄວາມຖີ່ການສັ້ນກວຍໄຟຟ້ານັ້ນແຫຼະເນາະ. ຈົ່ງຊອກຫາຕົວ C ເນາະ. ສະນັ້ນຢູ່ໃນວົງຈອນສັ້ນກວຍ ໃຫ້ພວກນ້ອງຈື່ເລີຍເນາະ. ວົງຈອນສັ້ນກວຍນີ້ແຕ່ລະປີມັນອອກຕະຫຼອດເລີຍເນາະ. ສະນັ້ນສູດໂຕນີ້ຕ້ອງຈື່ເລີຍເນາະ. ວົງຈອນສັ້ນກວຍ ສູດຂີດລາຍກໍຈະແມ່ນແບບນີ້. ສູດຂີດລາຍຄວາມຖີ່ຄື F ເທົ່າກັບ 1 ສ່ວນ 2 ປີຮາກຂັ້ນ 2 ຂອງ L ຄູນ C. ສະນັ້ນບ່ອນນີ້ ມາຮອດບ່ອນນີ້ແລ້ວ ເຮົາຊິເຮັດແນວໃດເນາະ? ເຮົາຕ້ອງການນີ້ຄືເຮົາຕ້ອງການຕົວ C ນີ້ ແຕ່ຕົວ C ນີ້ມັນຕິດຢູ່ໃນຮາກຂັ້ນ 2 ເນາະ. ເຮົາກໍເລີຍຕ້ອງຂຶ້ນກຳລັງສອງໃສ່ທັງສອງພາກກ່ອນເນາະ. ເຮົາກໍຂຽນວ່າຂຶ້ນກຳລັງສອງທັງສອງພາກເນາະ ແບບນີ້. ເມື່ອຂຶ້ນກຳລັງສອງທັງສອງພາກ ນ້ອງກໍຈະໄດ້ຕົວ F ນີ້ກຳລັງສອງເທົ່າກັບ 1 ສ່ວນ ເທົ່າກັບ 2 ປີຮາກຂັ້ນ 2 ຂອງ LC ທັງໝົດນີ້ຂຶ້ນກຳລັງສອງເຊັ່ນດຽວກັນເນາະ. ເມື່ອເປັນແນວນີ້ ເຮົາກໍແທນຄ່າໃສ່ໄດ້ເລີຍເນາະ. ບ່ອນນີ້ 1 ເມກາເຮີດ ໂຕນີ້ເນາະ ອາຈານຊິແຕ້ມໃຫ້ເບິ່ງ. 1 ເມກາເຮີດ ເຮົາຕ້ອງແຕກໄປເປັນເຮີດ ນັ້ນກໍຄືເທົ່າກັບ 10 ກຳລັງ 6 ເຮີດ ຫຼືວ່າ 1 ລ້ານເຮີດ. ສະນັ້ນບ່ອນນີ້ເຮົາກໍເອົາມາໃສ່ບ່ອນນີ້ ເຮົາກໍໄດ້ເປັນຢູ່ນີ້ ຕົວ F ເທົ່າກັບ 10 ກຳລັງ 6 ກໍໄດ້ເອົາ 10 ກຳລັງ 6 ມາໃສ່ ທັງໝົດຂຶ້ນກຳລັງສອງເນາະ ເທົ່າກັບ ບັດນີ້ 1 ກຳລັງສອງກໍຈະເທົ່າກັບ 1 2 ກຳລັງສອງກາຍເປັນ 4 ປີກຳລັງສອງກໍເປັນປີກຳລັງສອງ ຮາກຂັ້ນ 2 ໂຕນີ້ກັບຕົວເລກ 2 ກໍຈະຕັດກັນໝົດໄປ ຈະຄູນ L ກັບ C ແບບນີ້ເນາະ. ສະນັ້ນມາຮອດບ່ອນນີ້ ເຮົາກໍຈະໄດ້ອີກຮູບອອກມາແນວນີ້. ເຮົາຕ້ອງການຫາຕົວ C ເຮົາກໍຖອນຕົວ C ຖອນ C ກໍຈະໄດ້ເທົ່າກັບ 1 ສ່ວນໃຫ້ກັບ 4 ປີກຳລັງສອງ ຄູນໃຫ້ກັບ ມາຮອດບ່ອນນີ້ ເຮົາເບິ່ງບ່ອນນີ້ ນີ້ ກຳລັງແບບນີ້ເຮົາຄູນກັນເລີຍເນາະ, 2 ຄູນ 6 ຄືເທົ່າກັບ 12 ກໍເລີຍໄດ້ຄູນໃຫ້ກັບ 10 ກຳລັງ 12. ແລ້ວຕົວປີກຳລັງສອງນັ້ນເກືອບເທົ່າ 10 ເນາະ, ເຮົາກໍເລີຍໄດ້ເປັນ 1 ສ່ວນ 4 ຄູນໃຫ້ 1 ສ່ວນ 4 ຄູນໃຫ້ກັບ 10 ຄູນໃຫ້ກັບ 10 ກຳລັງ 12. ບ່ອນນີ້ກໍຈະກາຍເປັນ 1 ສ່ວນ 4 ຄູນໃຫ້ກັບ 10 ກຳລັງ 13. ບາດນີ້ຕົວກຳລັງບວກຢູ່ລຸ່ມ ເວລາຂຶ້ນໄປເທິງຈະເປັນກຳລັງລົບນະ. ສະນັ້ນເຮົາເອົາ 1 ສ່ວນ 4 ເລີຍເນາະ, 1 ຫານ 4 ຈະອອກຢູ່ທີ່ 0.25 0.25 ແລ້ວໄປຄູນໃຫ້ 10 ກຳລັງລົບ 13. ກຳລັງບວກຢູ່ລຸ່ມຂຶ້ນໄປເທິງຈະເປັນກຳລັງລົບທັນທີເນາະ. ສະນັ້ນຕົວນີ້ຈະໄດ້ເປັນຢູ່ 0.25 ຄູນ 10 ກຳລັງ 13 ຟາຣາດເນາະ. ນັ້ນກໍຄືເຮົາໄດ້ຕົວ C ຢູ່ໃນຂໍ້ນີ້ ຫຼືວ່າຄວາມທ້ອນອອກມາເປັນຢູ່ 0.25 ຄູນ 10 ກຳລັງລົບ 13 ຟາຣາດ. ແລະ ສຳຄັນຄືເວລາຖ້າເປັນຄຳຖາມອັນນ່າ ປະລະໄນ ໃຫ້ມາເບິ່ງວ່າຕົວນີ້ເຂົາປັບບໍ່ເນາະ. ຖ້າເຂົາປັບກໍຄືຕ້ອງປັບຕາມ ເຂົາຍົກຕົວຢ່າງເຂົາປັບເປັນ 2.5 ເຮົາກໍຕ້ອງປັບໄປຕາມເປັນ 2.5 ແລະ ຄູນກຳລັງທີ່ເພີ່ມຂຶ້ນໄປເນາະ. ແຕ່ຖ້າເຂົາບໍ່ປັບ ເຮົາກໍໄປເລືອກຕົວເລືອກໄດ້ເລີຍເນາະ. ສະນັ້ນຂໍ້ນີ້ອອກມາຢູ່ທີ່ 0.25 ຄູນ 10 ກຳລັງລົບ 13 ເນາະ. ຂໍ້ນີ້ກໍຈະໝົດເນາະ. ແລ້ວບັດນີ້ໄປເບິ່ງຂໍ້ທີ 17. ຂໍ້ທີ 17 ກໍວົງຈອນສັ້ນກວຍຄືເກົ່າເນາະ. ວົງຈອນໄຟຟ້າສັ້ນກວຍ LC ເນາະ ປະກອບມີເກາະສາຍຢູ່ທີ່ 10 ກຳລັງລົບ 4 ເຮນຣີ ແລະ ເຄື່ອງທ້ອນ 25 ປີໂກຟາຣາດເນາະ. ສະນັ້ນປີໂກນັ້ນ ເຮົາຈະຕ້ອງໄດ້ແຕກເນາະ. ຈົ່ງຊອກຫາຄວາມໄວມຸມຂອງການສັ່ນກວຍນີ້ເນາະ. ນັ້ນເຮົາໄປເບິ່ງເນາະ. ສຳລັບຄວາມໄວມຸມເນາະ ຂໍ້ທີ່ແລ້ວເຮົາຄິດໄລ່ກ່ຽວກັບຄວາມຖີ່ ແລ້ວບັດນີ້ຄວາມໄວມຸມເດ້ເນາະ ຂອງວົງຈອນສັ່ນກວຍ ຄວາມໄວມຸມສູດຄືນັ້ນເອງ ໂອເມກາເທົ່າ 1 ສ່ວນຮາກຂັ້ນສອງຂອງ L ຄູນ C ແບບນີ້ເນາະ. ແລ້ວດຽວນີ້ເຮົາຕ້ອງການຫາຄວາມໄວມຸມ ເຮົາກໍແທນຕາມນີ້ໄປເລີຍເນາະ. ເຮົາກໍຈະໄດ້ເທົ່າກັບຢູ່ 1 ສ່ວນໃຫ້ກັບຮາກຂັ້ນສອງຂອງ 1 ສ່ວນໃຫ້ຮາກຂັ້ນສອງຂອງຕົວ L ເທົ່າກັບ 10 ກຳລັງລົບ 4 ແລ້ວຕົວ F ເອົາຕົວ C ເທົ່າກັບ 25 ປີໂກເນາະ. ຢູ່ບ່ອນ 25 ປີໂກນີ້ 25 ປີໂກຟາຣາດ ເຮົາແຕກໄປເປັນຟາຣາດກໍຄືໄດ້ 25 ຄູນ 10 ກຳລັງລົບ 12 ຟາຣາດ. ສະນັ້ນເຮົາກໍເອົາຕົວນີ້ມາແທນໃສ່ ຈະໄດ້ 25 ຄູນ 10 ກຳລັງລົບ 12 ແລ້ວກໍເທົ່າກັບ ບາດນີ້ ເທົ່າໄປໃຫ້ 1 ສ່ວນໃຫ້ກັບ ຕົວໃດເປັນຕົວເລກເນາະ ນີ້ຄື 25 ຕົວໃດເປັນກຳລັງຄິດໄລ່ຕ່າງຫາກເນາະ. ຕົວ 25 ນີ້ຖອນຮາກໄດ້ເນາະ 25 ຖອນຮາກກໍຈະໄດ້ເປັນ 5 ນະ ແລະ ຄູນໃຫ້ກັບຮາກຂັ້ນສອງຂອງ 10 ກຳລັງລົບ 4 ກັບ 10 ກຳລັງລົບ 12 ກໍເປັນຢູ່ 10 ກຳລັງລົບ 16. ແລ້ວບາດນີ້ຕົວ 16 ນັ້ນຖອນຮາກອອກມາ ກໍຈະໄດ້ເປັນຢູ່ຫຼຸດລົງເຄິ່ງໜຶ່ງເນາະ ນັ້ນກໍຄືໄດ້ 1 ສ່ວນ 5 ຄູນ 10 ກຳລັງລົບ 8. ແລ້ວບາດນີ້ 1 ສ່ວນ 5 ຄືອອກ 0.2 ແລ້ວກຳລັງຢູ່ລຸ່ມ ເວລາອອກໄປ ຂຶ້ນໄປດ້ານເທິງກໍຈະເປັນກຳລັງບວກ ກໍຈະໄດ້ເປັນຢູ່ 10 ກຳລັງ 8. ສະນັ້ນບ່ອນນີ້ອາຈານປັບເຂົ້າໄປເນາະ ລາດຽນຕໍ່ວິນາທີ ຫຼື ຖ້າປັບກໍຈະເປັນຢູ່ 2 ຄູນ 10 ກຳລັງ 7 ລາດຽນຕໍ່ວິນາທີເນາະ. ສຸດທ້າຍເຮົາໄດ້ແລ້ວເນາະ ຕົວໂອເມກາຂອງເຮົາເທົ່າກັບ 2 ຄູນ 10 ກຳລັງ 7 ລາດຽນຕໍ່ວິນາທີ. ຂໍ້ນີ້ຄືຄຳຕອບຂອງຂໍ້ທີ 17. ເຮົາມາເບິ່ງຂໍ້ທີ 18 ເນາະ. ຂໍ້ທີ 18 ນີ້ຄຳຖາມວ່າ ຄວາມໄວມຸມເນາະ ຄວາມໄວມຸມຂອງການສັ່ນກວຍໄຟຟ້າເທົ່າກັບ 2 ຄູນ 10 ກຳລັງ 7 ລາດຽນຕໍ່ວິນາທີເນາະ. ຄວາມເຂັ້ມກະແສໄຟຟ້າໃຫຍ່ສຸດເນາະ I max ເທົ່າກັບ 0.04 ຈົ່ງຊອກຫາຄ່າໃຫຍ່ສຸດຂອງກະແສໄຟຟ້າບັນຈຸໃນເຄື່ອງຖອດ ຄ່າໃຫຍ່ສຸດເນາະ. ສະນັ້ນເຮົາມາເບິ່ງເນາະ ເຮົາມາເບິ່ງກ່ຽວກັບວົງຈອນສັ້ນກວຍນີ້ ເຮົາຈະມີວ່າສົມຜົນກະແສໄຟຟ້ານັ້ນເທົ່າກັບຜົນຕຳລາຂັ້ນໜຶ່ງຂອງສົມຜົນການປ່ຽນແປງຂອງໄຟຟ້າບັນຈຸເນາະ. ເຊິ່ງສົມຜົນການປ່ຽນແປງໄຟຟ້າບັນຈຸນີ້ ມັນຈະເທົ່າກັບ Q ເຮັດແນວນີ້ຊະນະ ເຊິ່ງວ່າຕົວ Q ນ້ອຍນີ້ຈະເທົ່າກັບ Q ແລ້ວກະຊິນໂອເມກາ T. ນີ້ຄືສົມຜົນປະລິມານໄຟຟ້າບັນຈຸປ່ຽນແປງຕາມເວລາເນາະ. ສະນັ້ນເຮົາກໍເອົາສ່ວນນີ້ມາໃສ່ຢູ່ບ່ອນນີ້ ເຮົາກໍຈະໄດ້ I ເທົ່າກັບຜົນຕຳລາຂັ້ນໜຶ່ງຂອງຕົວນີ້ ໂອເມກາ T ຜົນຕຳລາຂັ້ນໜຶ່ງເນາະ. ສະນັ້ນຜົນຕຳລາຂັ້ນໜຶ່ງຂອງຕົວນີ້ຈະໄດ້ຢູ່ທີ່ໂອເມກາ Q ຜົນຕຳລາຂອງຊິນເທົ່າກັບໂກດຄູນໃຫ້ໂອເມກາ T. ນີ້ຄືສົມຜົນກະແສໄຟຟ້າຕາມເວລາ. ສະນັ້ນຖ້າເບິ່ງຕາມສົມຜົນຕົວນີ້ ເຮົາກໍຈະສາມາດໃຫ້ເນາະ ເຮົາກໍຈະສາມາດໃຫ້ວ່າ Q ໂອເມການີ້ເທົ່າກັບ I max ໄດ້ເນາະ Q ໂອເມກາເນາະ ຕຳແໜ່ງນີ້ນະ ຕຳແໜ່ງນີ້ກໍສາມາດທີ່ຈະເທົ່າກັບຕົວ I max ນີ້ໄດ້. ສະນັ້ນເຮົາກໍຈະປ່ຽນສົມຜົນຕົວນີ້ອອກມາເປັນ I max I ເທົ່າກັບ I max cos ໂອເມກາ T. ບັນຫາຄືຢູ່ບ່ອນນີ້ເນາະ. ສະນັ້ນຢູ່ບ່ອນນີ້ເນາະ ເຂົາຕ້ອງການທີ່ຈະຫາຄ່າໃຫຍ່ສຸດຂອງໄຟຟ້າບັນຈຸໃນເຄື່ອງຖອດເນາະ. ນັ້ນຄືເຂົາຕ້ອງການຢາກຮູ້ວ່າຕົວນີ້ມັນເທົ່າກັບເທົ່າໃດເນາະ. ສະນັ້ນພຽງແຕ່ນ້ອງຈັບເອົາສອງຕຳແໜ່ງນີ້ມາເທົ່າກັນເລີຍເນາະ ຈັບເອົາສອງຕຳແໜ່ງນີ້ມາເທົ່າກັນ ນ້ອງກໍຈະໄດ້ແບບນີ້ເນາະ. ຖ້າມາຫາຕົວ Q ເຮົາກໍຈະຈາກ I max ເທົ່າກັບໂອເມກາ Q ກໍໄດ້ເນາະ. ແລ້ວຖອນເອົາ Q ຖອນເອົາ Q ກໍຈະໄດ້ເປັນຢູ່ I max ສ່ວນໂອເມການີ້ ໄດ້ແລ້ວບັດນີ້. I max ຂອງເຮົານັ້ນຄື 0.04 ຄູນ ຫານໃຫ້ກັບ 2 ຄູນ 10 ກຳລັງ 7 ແລ້ວບັດນີ້ຕົວນີ້ປ່ຽນໄປກໍໄດ້ເປັນ 4 ຄູນ 10 ກຳລັງລົບ 2 ຫານດ້ວຍ 2 ຄູນ 10 ກຳລັງ 7 ໄວ້ເອົາ 4 ຫານ 2 ກໍຈະໄດ້ເທົ່າກັບ 2 10 ກຳລັງ 7 ເປັນບວກຢູ່ລຸ່ມ ຂຶ້ນໄປເທິງກໍຈະເປັນລົບ ກໍຈະຄູນເທົ່າກັບ 10 ກຳລັງລົບ 9 ນະ ກູລົງ. ສະນັ້ນຂໍ້ນີ້ເຮົາຈະໄດ້ປະລິມານໄຟຟ້າບັນຈຸສູງທີ່ສຸດເນາະ ຫຼື Q max ເທົ່າກັບ 2 ຄູນ 10 ກຳລັງລົບ 9 ກູລົງເນາະ. ອັນນີ້ເປັນ Q max ເນາະ. ອັນຂໍ້ນີ້ກໍຈະໝົດສ່ຳນີ້ເນາະ ສຳລັບຂໍ້ທີ 18 ເນາະ ກໍຈະໄດ້ Q ເທົ່າກັບ 2 ຄູນ 10 ກຳລັງ 9 ກູລົງເນາະ. ສ່ວນສີແດງໆນີ້ມັນຈານພິສູດທີ່ໄປທີ່ມາຂອງມັນໃຫ້ພວກເຈົ້າເບິ່ງເນາະ. ແລ້ວຖ້າເວລາເຮົາໄປເຫັນຄຳຖາມທີ່ເປັນແບບນີ້ ເຮົາກໍສາມາດຈັບ I max ເທົ່າກັບໂອເມກາ Q ໄດ້ແບບນີ້ເລີຍເນາະ. ສະນັ້ນໄປເບິ່ງຂໍ້ທີ 19 ເນາະ. ເອົາຂໍ້ນີ້ເປັນ 19 ເດີ. ຂໍ້ນີ້ຄຳຖາມເປັນ 19 ເນາະ. ຂໍ້ທີ 19 ຂໍ້ທີ 19 ຖ້າອັດຕາຮັກແສງ ຖ້າອັດຕາຮັກແສງຂອງແກ້ວເທົ່າກັບຢູ່ທີ່ 1.5 ຄວາມໄວຂອງແສງຜ່ານແກ້ວມີເທົ່າກັບເທົ່າໃດນະ? ຄວາມໄວຂອງແສງຜ່ານແກ້ວ ນັ້ນຄືເຂົາຖາມເຖິງຕົວ V. ກຳນົດໃຫ້ຄວາມໄວຂອງແສງໃນຫວ່າງເປົ່າແມ່ນ 3 ຄູນ 10 ກຳລັງ 8 ແມັດຕໍ່ວິນາທີເນາະ. ສະນັ້ນສະເພາະຂໍ້ນີ້ມັນມີສູດຕົວໜຶ່ງທີ່ເປັນແບບນີ້ເນາະ. ອັດຕາຮັກແສງຂອງແວດລ້ອມຊະນິດໃດຊະນິດໜຶ່ງນັ້ນ ຈະຕ້ອງເທົ່າກັບອັດຕາຮັກແສງຂອງຄວາມໄວຂອງແສງໃນຫວ່າງເປົ່າ ຫານໃຫ້ກັບຄວາມໄວຂອງແສງໃນແວດລ້ອມ. ສະນັ້ນເມື່ອເປັນແບບນີ້ແລ້ວ ເຮົາຢາກໄດ້ນັ້ນຄືເຮົາຢາກໄດ້ຄວາມໄວຂອງແສງໃນແວດລ້ອມ ເຮົາກໍຖອນເອົາເນາະ. ສະນັ້ນເຮົາກໍຖອນເອົາຕົວ V ຄວາມໄວຂອງແສງໃນແວດລ້ອມ ກໍຈະໄດ້ເປັນ C ຫານໃຫ້ກັບຕົວ N ເນາະ ກໍຈະເທົ່າກັບຢູ່ 3 ຄູນ 10 ກຳລັງ 8 ຫານດ້ວຍ 1.5 ນີ້ເນາະ. ນັ້ນເອົາ 3 ໄປຫານໃຫ້ກັບ 1.5 ກໍຈະໄດ້ຢູ່ 2 ເນາະ. ສະນັ້ນກໍຈະໄດ້ຢູ່ 2 ຄູນ 10 ກຳລັງ 8 ແມັດຕໍ່ວິນາທີ. ສຸດທ້າຍນ້ອງກໍຈະໄດ້ຕົວ V ເທົ່າກັບ 2 ຄູນ 10 ກຳລັງ 8 ແມັດຕໍ່ວິນາທີ. ນີ້ຄືຄຳຕອບຂອງຂໍ້ທີ 19. ເຮົາມາເບິ່ງຂໍ້ທີ 20 ເນາະ. ຂໍ້ທີ 20 ນີ້ຄຳຖາມວ່າ ເມື່ອເຍືອງແສງເອກະລັງສີຜ່ານສະລິດຄູ່ທີ່ຢູ່ຫ່າງກັນ 3.5 ມິນລີແມັດເນາະ. ສະນັ້ນບ່ອນນີ້ຄືບ່ອນນີ້ເນາະ ໄລຍະຫ່າງເນາະ ແຫຼ່ງກຳເນີດແສງ ແສງບ່ອນໜຶ່ງຢູ່ນີ້ ບ່ອນໜຶ່ງຢູ່ນີ້ ຫ່າງກັນຢູ່ທີ່ 3.5 ມິນລີແມັດ. ຕົວນີ້ຕ້ອງໄດ້ແຕກໄປເປັນແມັດເນາະ. ແລ້ວ ແລະ ຫ່າງຈາກຜ່າສາກ ຫ່າງຈາກຜ່າສາກໄລຍະ 1 ແມັດ ນັ້ນກໍຄືຕົວນີ້ນະ ຕົວ D ນີ້ນະ. ໄລຍະຈາກແຫຼ່ງກຳເນີດແສງໄປຫາຜ່າສາກກໍຈະແມ່ນ 1 ແມັດ. ເກີດການສະຫຼັບແສງຢູ່ຜ່າສາກ ຊຶ່ງມີຄວາມກວ້າງຂອງແຖບເງົາ ສະຫຼັບແມ່ນ 0.02 ມິນລີເນາະ. ນັ້ນກໍຄືຕຳແໜ່ງນີ້ເນາະ ຕຳແໜ່ງເຄິ່ງກາງນີ້ໄປຫາຈຸດສະຫຼັບ ມີຄວາມກວ້າງຢູ່ທີ່ 0.2 ມິນລີແມັດ. ແຕ່ນີ້ຄືຄວາມກວ້າງຂອງແຖບເງົາເນາະ. ສະນັ້ນທີ່ເຂົາຕ້ອງການນັ້ນ ເຂົາຢາກໄດ້ຄວາມຍາວຄື້ນຂອງແສງເນາະ. ສະນັ້ນບົດນີ້ເຮົາມີສູດຕົວໜຶ່ງວ່າ ເດນຕາ y ນະ ເທົ່າກັບລຳດາຄູນ D ໃຫຍ່ຫານດ້ວຍ D ນ້ອຍ. ນີ້ ເມື່ອເປັນແນວນີ້ເຮົາກໍຮູ້ໝົດແລ້ວ ຄ່າແຕ່ລະໂຕມັນມີໝົດແລ້ວເນາະ. ເຮົາກໍຖອນເອົາຕົວລຳດາທີ່ເຮົາຕ້ອງການ ຖອນລຳດາກໍເທົ່າກັບເດນຕາ y ຄູນໃຫ້ກັບຕົວ D ຫານໃຫ້ກັບ D ໃຫຍ່. ນີ້ ສະນັ້ນເວລານີ້ເຮົາເທົ່າກັບຕົວເດນຕາ y ໃຫ້ມາເປັນ 0.2 ມິນລີ ເຮົາຕ້ອງແຕກໄປເປັນແມັດນັ້ນ ແຕກໄປເປັນແມັດຄືເອົາມາຫານໃຫ້ກັບ 1000 ເນາະ ຫານໃຫ້ກັບ 1000 ກໍຈະໄດ້ເປັນຢູ່ 2 ຄູນ 10 ກຳລັງລົບ 4 ເພາະມັນເປັນ 0.2 ຢູ່ແລ້ວເນາະ. ແລ້ວຄູນໃຫ້ກັບຕົວ D ຕົວ D ກໍເປັນຢູ່ 3.5 ເອົາ 3.5 ມາຫານໃຫ້ກັບ 1000 ກໍຈະໄດ້ເປັນຢູ່ 35 ນີ້ຄູນໃຫ້ກັບ 10 ກຳລັງລົບ 4 ຄືເກົ່າເນາະ ຫານໃຫ້ກັບຕົວ D ບາດນີ້ ຕົວ D ມີຄ່າເປັນ 1 ແມັດ. ບາດນີ້ເຮົາກໍຫານຕົວນີ້ອອກມາເນາະ ເຮົາກໍຈະໄດ້ລຳດາຂອງເຮົາເທົ່າກັບຢູ່ທີ່ ມາຮອດບ່ອນນີ້ ໃຫ້ເອົາຕົວເລກຄູນກັນເນາະ 2 ຄູນໃຫ້ກັບ 35 ເທົ່າກັບ 70 70 ມາຫານໃຫ້ກັບ 1 ກໍຈະເທົ່າກັບ 70 ຄືເກົ່າເນາະ ກໍຈະໄດ້ 70 ຄູນໃຫ້ກັບ 10 ກຳລັງລົບ 8. ບາດນີ້ເຮົາກໍຈະໄດ້ເທົ່າກັບ ເຮົາຢາກແມັດເນາະ ຫຼືເຮົາຈະຢາກປັບ ເຮົາກໍຈະປັບເປັນຢູ່ 7 ຄູນ 10 ກຳລັງລົບ 7 ແມັດເນາະ. ສຸດທ້າຍເຮົາກໍໄດ້ຕົວລຳດາອອກມາ ເທົ່າກັບ 7 ຄູນ 10 ກຳລັງລົບ 7 ແມັດເນາະ. ນີ້ຄືຄຳຕອບຂອງຂໍ້ທີ 20.